ສະບາຍດີວັນເສົາທຸກຄົນ, ມື້ນີ້ເຮົາຊິມາປູກເບ້ຍໄມ້ເນາະ, ເຊິ່ງວ່າເຮົາໄດ້ສັ່ງເບ້ຍໄມ້ທາງເຟສບຸກເນາະ ມາປະມານ 10 ກວ່າຕົ້ນເນາະ, ຈະມີຫຼາຍພັນ ແລະ ມີເບ້ຍໄມ້ຫຼາຍຊະນິດ. ຕົວນີ້ຈະເປັນຕົ້ນອະງຸ່ນທີ່ເຮົາສັ່ງມາເນາະ, ຈະສັ່ງມາສອງຕົ້ນ. ມື້ນີ້ເຮົາຊິມາທຳການປູກມັນກ່ອນເນາະ, ເພາະວ່ານານປູກກໍນານໄດ້ກິນ ກໍເລີຍຮີບປູກເນາະ, ເພາະວ່າມື້ອື່ນກໍເປັນວັນທີ 1 ແລ້ວ ເຮົາເລີຍປູກກ່ອນ. ອັນນີ້ແມ່ນຕົ້ນອະງຸ່ນນະຈ໊ະ. ຫຼັງຈາກປູກຕົ້ນອະງຸ່ນແລ້ວເນາະ, ເຮົາຈະປູກຢູ່ສອງຕົ້ນ, ສອງຕົ້ນລະ ເຮົາກໍຈະໄປຕັດໄມ້ ທຳການຕັດໄມ້ມາລ້ອມ, ເພາະວ່າຢູ່ເຮືອນລ້ຽງແບ້ເນາະ, ຄັນຖ້າເຮົາບໍ່ລ້ອມກໍຢ້ານໂຕແບ້ມັນຊິກິນຫັ້ນນະ, ຢ້ານໂຕໄກ່ນີ້ຊິໄປຕອດຊີ້, ເຮົາກໍເລີຍວ່າຕັດໄມ້ໄປລ້ອມ ເພື່ອບໍ່ໃຫ້ສັດມາກວນນະຈ໊ະ. ຖ້າສັດມາກວນມັນກໍຄືຈະບໍ່ງາມຫັ້ນນະເນາະ, ເສຍອາລົມເວລາຄົນເຮົາປູກແລ້ວຕ້ອງຫວັງກິນໝາກຊີ້ນະເນາະ. ຫຼັງຈາກຕັດໄມ້ເສັດສັບນະຈ໊ະ, ເຮົາກໍຈະແບກໄປເລີຍ ແບກໄປເຮືອນເລີຍຈ້ະ ໄປທຳການຕັດນະ. ຕອນຕັດກໍໄດ້ຖ່າຍໃຫ້ເບິ່ງເນາະ. ອັນນີ້ເຮົາຊິພາມາເບິ່ງຕົ້ນທຸລຽນທີ່ປູກມື້ເຊົ້ານີ້, ເຮົາຈະປູກໄວ້ກ່ອນເນາະ ສອງຕົ້ນ ແລ້ວກໍຈະມີຕົ້ນໄມ້ທີ່ເຮົາປູກໄວ້ອາທິດແລ້ວນີ້ ງາມໆເລີຍ. ນີ້ທຸລຽນເດີ້. ຕໍ່ມາກໍຈະມາທຳການຫົດນ້ຳຕົ້ນໄມ້ທີ່ເຮົາປູກໄວ້ເນາະ. ມື້ນີ້ຖືວ່າປູກຫຼາຍແນວຂະໜາດ, ຈະມີຕົ້ນໝາກຫຸ່ງແດ່ເນາະ, ຕົ້ນໝາກຫຸ່ງກໍຈະປະມານ 10 ກວ່າຕົ້ນເນາະ ທີ່ເຮົາປູກມື້ນີ້. ຕົ້ນໝາກພ້າວເຕ້ຍ, ຕົ້ນໝາກມ່ວງ, ລຳດອກໄມ້ເນາະ. ນີ້ຈະເປັນນ້ຳໜອງທີ່ເຮົາໄວ້ໃຊ້ຫົດຕົ້ນເບ້ຍໝາກໄມ້ເນາະ, ຈະເປັນໝາກໄມ້ ໝາກຍຳໄຍທີ່ວ່າຈິບປູກໄດ້ 2 ອາທິດທີ່ແລ້ວເນາະ, ມັນຈະເລີ່ມຕິດດິນແລ້ວຈ້າ. ມີໝາກຍຳໄຍ ໝາກມ່ວງຕ່າງໆ ໝາກພ້າວ ຖືວ່າຕົ້ນໄມ້ທີ່ເຮົາປູກມາຫຼາຍເຕີບເນາະຊຸດນີ້. ຮ້ອນເຕີບອາກາດ. ເບິ່ງຮູບເຂົ້າຕົ້ມກ່ອນຈ້າ. ຂອບໃຈເດີ້ທີ່ຮັບຊົມ.